2019 ມາເຖິງ ເຖິງວ່າລັດຖະບານໄດ້ພະຍາຍາມສຸມທຸກກຳລັງຈັດຕັ້ງປະຕິບັດແຜນ ເພື່ອໃຫ້ບັນລຸຄາດໝາຍທີ່ວາງໄວ້, ແຕ່ກໍຍັງປະຕິບັດຕົວເລກຄາດໝາຍຫຼາຍດ້ານບໍ່ໄດ້ຕາມແຜນທີ່ວາງໄວ້ ແລະ ການແກ້ໄຂຄວາມສ່ຽງຕ່າງໆກໍຍັງບໍ່ທັນຕົກໄດ້. ດັ່ງນັ້ນ, ປີ 2019 ຜ່ານໄປ, ສະພາບເສດຖະກິດຂອງປະເທດເຮົາຍັງບໍ່ທັນພົ້ນຈາກສະພາບຟາດຕີນ. ດັ່ງນັ້ນ, ການວາງຄາດໝາຍຕົວເລກມະຫາພາກສຳລັບປີ 2020 ຈຶ່ງໄດ້ສະເໜີຫຼຸດປີ 2019. ທັງນີ້ກໍຍ້ອນວ່າລັດຖະບານພະຍາຍາມສືບຕໍ່ປັບປ່ຽນວິທີຄິດ ແລະ ວິທີວາງແຜນ ແລະ ກຳນົດຄາດໝາຍ ຢາກໃຫ້ແທດເໝາະກັບຕົວຈິງທີ່ສຸດ ເພື່ອຢາກໃຫ້ເປັນໄປໄດ້ໃນທາງປະຕິບັດ. ເບື້ອງຕົ້ນ, ລັດຖະບານກໍຄິດວ່າແຜນຖືກຮັບຮອງເອົາຈາກສະພາແຫ່ງຊາດນີ້, ລັດຖະບານຈະສູ້ຊົນສຸດຂີດ, ຖ້າບໍ່ໄດ້ເຕັມສ່ວນ ກໍອາດຈະຫຼຸດບໍ່ຫຼາຍເກີນໄປ. ແຕ່ສິ່ງທີ່ບໍ່ຄາດຝັນກໍເກີດຂຶ້ນ. ເຫດການໂຄວິດ-19 ນັ້ນເກີດຂຶ້ນໃນກະໂຕໄຕມາດທີ 1 ຂອງປີ 2020. ເຫດການນີ້ມັນເປັນຜົນກະທົບຊ້ຳເຕີມໃສ່ຄວາມບອບບາງທາງເສດຖະກິດຂອງປະເທດເຮົາຢ່າງໜັກໜ່ວງທີ່ສຸດ. ໂຄວິດ-19 ກາຍເປັນບັນຫາໃຫຍ່ຂອງໂລກ, ເປັນມະຫັນຕະໄພທີ່ທຳລາຍສະຖຽນລະພາບທາງການເມືອງ, ຄວາມໝັ້ນຄົງ, ເສດຖະກິດຂອງເກືອບທຸກໆປະເທດໃນໂລກ. ພ້ອມດຽວກັນນັ້ນ, ມັນໄດ້ສ້າງປາກົດການໃໝ່ຂອງຄວາມຂັດແຍ່ງທີ່ມີລັກສະນະປະເຊີນໜ້າຕ່າງໆ ໃນການພົວພັນສາກົນຂຶ້ນຢ່າງເຫັນໄດ້ຊັດ, ຊຶ່ງບໍ່ອາດຈະຄາດຄະເນການຜັນແປຂອງຄວາມຂັດແຍ່ງນີ້ໄດ້, ເພາະວ່າມັນພິກຜັນໄປໃນແຕ່ລະມື້ແຕ່ລະວັນ. ສະພາບສາກົນແບບນີ້ ບໍ່ສາມາດປະຕິເສດໄດ້ວ່າຈະບໍ່ກະທົບເຖິງປະເທດເຮົາ. ມັນຈຳຕ້ອງເຮັດໃຫ້ພວກເຮົາໄດ້ມີຄວາມລະມັດລະວັງສູງ ແລະ ຕັ້ງຮັບກັບສະຖານະການທີ່ອາດຈະເກີດຂຶ້ນ ແລະ ບານປາຍອອກໄປໃນທຸກດ້ານ. ການພິກຜັນ ຫຼື ການຂະຫຍາຍຕົວຂອງສະພາບໂລກ ຈະມາກະທົບເຖິງພວກເຮົາໃນຕໍ່ໜ້າ ແລະ ຍາວນານ. ໃນຂະນະທີ່ປະເທດຂອງພວກເຮົາກຳລັງປະສົບຄວາມຫຍຸ້ງຍາກຢູ່ນີ້, ພວກເຮົາຍັງຕ້ອງຕິດຕາມ ແລະ ວິເຄາະວິໄຈສະຖານະການໃຫ້ທັນເວລາ, ຊັດເຈນ ເພື່ອເອົາຈຸດຢືນທີ່ເໝາະສົມ, ທັງຕ້ອງປັບຕົວເຂົ້າໃນສະພາບຫຍຸ້ງເຫຍີງນີ້ໃຫ້ໄດ້ ເພື່ອບໍ່ໃຫ້ປະເທດເຮົາຕົກຢູ່ໃນສະພາບກືນບໍ່ເຂົ້າຄາຍບໍ່ອອກ. ຈາກສະພາບດັ່ງກ່າວ, IMF ໄດ້ປະເມີນ ແລະ ຄາດຄະເນວ່າ ເສດຖະກິດໂລກໂດຍລວມຈະບໍ່ຂະຫຍາຍຕົວ, ຊ້ຳບໍ່ໜຳຍັງຈະຕິດລົບເຖິງ 3 ເປີເຊັນ, ເຊິ່ງປີ 2019 ເສດຖະກິດໂລກ